ອງມືຕາ. ແລ້ວ ຫຼັບແລ້ວ ໂອ້ຍ ໂຄດທໍລະມານເລີຍ ຄືເມັດຊາຍຢູ່ໃນຕາເບິດຄືນເລີຍຄືນນີ້ ເຈັບ ເຈັບ. ຂະໜາດເປັນຜູ້ຊ່ວຍຈັບຊ່ອຍພະນັກງານເດ້ນີ້ ດົນແລ້ວບໍ່ໄດ້ໃກ້ໂຕຈອດເຫຼັກ. ຫຼາຍໆຄົນອາດຈະບໍ່ເຂົ້າໃຈດອກວ່າ ຊ່າງຈອດເຫຼັກນະ ເຂົາເຈັບຕາເທື່ອໜຶ່ງມັນທໍລະມານສ່ຳໃດ. ໃຫ້ຄິດງ່າຍໆ ຄືມີເມັດຊາຍຢູ່ໃນຕານະ ຖູລ້າງແນວໃດກໍບໍ່ອອກນະ ແບບນັ້ນແຫຼະ. ຫຼັບໆແລ້ວ ບໍ່ກ້າເຮັດອີກແລ້ວບາດນີ້ນະ ເຈັບແຮງ. ລົງທຶນເຈັບຫູເຈັບຕາຂະໜາດນີ້ ຫວັງວ່າຊິ້ນງານຄົງຊິອອກມາດີ. ເພື່ອນຢາກຮູ້ບໍ່ວ່ານີ້ແມ່ນຫຍັງນະ? ນີ້ກໍຄືຄອນໂດຈານເລີດແປງ. ແມ່ນໆ ຟັງບໍ່ຜິດດອກ ນີ້ແຫຼະ ຄອນໂດຈານເລີດແປງ. ເຮົາອອກແບບເພື່ອໄວ້ໃສ່ຈານເລີດແປງໃຫ້ເປັນລະບຽບ ແລະ ຈັດໄດ້ຫຼາຍໆຊັ້ນຫັ້ນນະ. ຈະເຮັດແບບນີ້ປະມານເກົ້າອັນ ຊັ້ນໜຶ່ງຈະວາງໄດ້ປະມານເຈັດຈານ ແຕ່ບໍ່ໄຫວແລ້ວ ເອົາແຕ່ສອງອັນພໍ. ທີ່ເຫຼືອເອົາແບບໄປມອບໃຫ້ຊ່າງ ໄປຈ້າງເຂົາເຮັດດີກວ່າ. ຂະໜາດຂ້ອຍເປັນຜູ້ຊ່ວຍ ຂ້ອຍຍັງເຈັບປານນີ້ ບໍ່ຮູ້ວ່າພະນັກງານຂ້ອຍເພິ່ນຊິເປັນແນວໃດ. ເບິ່ງຈັ່ງໃດ ຂຶ້ນໄປເບິ່ງເພິ່ນກ່ອນບາດໜຶ່ງ ເພິ່ນຄືຊິທໍລະມານກວ່າຂ້ອຍຫຼາຍເທື່ອຫຼາຍມື້ຄືນ. ນີ້ແຫຼະຄອນໂດຈານເລີດແປງ ອອກແບບເອງເດ້ນີ້ ແລ້ວກໍເຈັບເອງອີກ.